ວິທີການສ້າງລິງເນາະ, ທຳອິດເຮົາຕ້ອງເຂົ້າໄປທີ່ເປີດລິງເນາະ, ຄລິກເຂົ້າໄປເປີດລິງ ແລ້ວມັນຈະຂຶ້ນໜ້ານີ້ເນາະ, ແລ້ວໃຫ້ກົດແຖບດ້ານບົນທີ່ມີເປັນເມັດນີ້. ບໍ່ແມ່ນ ບໍ່ແມ່ນ ເຮົາກົດນີ້ຈຶ້ງໄວ້ເນາະ, ແລ້ວເຮົາຄັດລອກ. ເວລາຄັດລອກແລ້ວ ເຮົາກະຄລິກອອກ ແລ້ວໃຫ້ພິມຄຳວ່າ is.gd ນີ້ໃສ່ is.gd ແລ້ວກະເສີດເຂົ້າໄປ. ຫຼັງຈາກນັ້ນເຮົາກະເອົາລິງມາວາງໃສ່ໜ້ານີ້ເນາະ ທີ່ເຮົາກັອບປີ້ເມື່ອກີ້ ແລ້ວກົດຊອດເຕີນເນາະ. ແລ້ວລິງໂຕສີແດງເຮົາກັອບປີ້ໄວ້ເລີຍເນາະ, ແລ້ວເຮົາກັອບປີ້ໄວ້ໃສກະໄດ້ ແລ້ວສົ່ງໃຫ້ຄົນອື່ນ ໃຫ້ຄົນອື່ນສະໝັກຕາມລິງນີ້. ເຮົາກະກັອບປີ້ເນາະ. ຖືວ່າສຳເລັດເນາະ, ແລ້ວເຮົາເອົາລິງນີ້ໄປໃຫ້ຄົນອື່ນສະໝັກຕໍ່ ເຮົາຈະໄດ້ລູກທີມ. ດຽວຂ້ອຍຊິເອົາມາວາງໄວ້ນີ້ເນາະ. ໂຕນີ້ຄືລິງທີ່ເຮົາສ້າງຂຶ້ນມາເປັນລິງເຮົາເອງ. ເຈົ້າລອງເຮັດເບິ່ງເດີ ແລ້ວເອົາລິງນີ້ສົ່ງໃຫ້ຄົນອື່ນ ຈະມີຊື່ເຈົ້າດອກ. ຮະ?